ສະນັ້ນ ໃນໂອກາດນີ້ ຂ້າພະເຈົ້າກໍຂໍອະນຸຍາດຮຽນເຊີນທາງທ່ານຜູ້ຕາງໜ້າຈາກຄອບຄົວຜູ້ທີ່ໄດ້ຮັບຜົນກະທົບ ຫຼືວ່າຄອບຄົວຍາດພີ່ນ້ອງຜູ້ທີ່ສູນຫາຍ ໄດ້ມີຄຳເຫັນຕໍ່ງານຖະແຫຼງຂ່າວຄັ້ງນີ້ດ້ວຍ. ເຈົ້າ ຂໍເຊີນ. ຂໍຂອບໃຈ. ກ່ອນອື່ນກໍຂໍຮຽນການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານທີ່ເຂົ້າຮ່ວມພິທີຖະແຫຼງການໃນຄັ້ງນີ້ ຢູ່ທີ່ນີ້ ທີ່ນັບຖື ແລະ ຢ່າງສູງ. ຂ້າພະເຈົ້າ ພໍ່ຕູ້ບຸນສິງ ສຸວັດດີ ອາຍຸ 76 ປີ ຢູ່ບ້ານທົ່ງມັ່ງ ໄດ້ມາຂໍຕາງໜ້າທາງຄອບຄົວຍາດພີ່ນ້ອງຜູ້ສູນຫາຍຈາກເຫດການດິນຍຸບ ຢູ່ເຂດໂຄງການຂຸດຄົ້ນ ແລະ ປຸງແຕ່ງເກືອໂປຕາສ ຢູ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ຂອງບໍລິສັດ ຢູຢວນ ເກືອໂປຕາສ ອຸດົມສົມບູນ ຈຳກັດຜູ້ດຽວ ຊຶ່ງໄດ້ເຮັດໃຫ້ສູນເສຍຊີວິດຈຳນວນສີ່ຄົນ, ຍິງໜຶ່ງຄົນ, ປະກອບມີພໍ່ແມ່ ແລະ ລູກສອງຄົນ, ພ້ອມດ້ວຍຊັບສິນຈຳນວນໜຶ່ງ. ຕໍ່ເຫດການດັ່ງກ່າວ, ພວກຂ້າພະເຈົ້າສຸດທີ່ໂສກເສົ້າເສຍໃຈ, ເສຍດາຍ ແລະ ອາໄລອາວອນຕໍ່ການສູນເສຍຄັ້ງຍິ່ງໃຫຍ່ໃນຄອບຄົວຂອງພວກຂ້າພະເຈົ້າ. ແຕ່ເຖິງຢ່າງໃດກໍຕາມ, ພວກຂ້າພະເຈົ້າກໍເຫັນດີເປັນເອກະພາບນຳ ແລະ ຂໍຮັບເອົາການຕັດສິນໃຈຂອງຄະນະວິຊາການຈາກພາກລັດຂັ້ນເທິງ ທີ່ໄດ້ເອົາໃຈໃສ່ຈິງຈັງ ແລະ ກະຈິງໃຈ, ສຸມທຸກສະຕິປັນຍາຕາມເຕັກນິກວິຊາການ ແລະ ຕາມສະພາບຄວາມເປັນຈິງຂອງພື້ນທີ່ຈຸດເກີດເຫດ ຊຶ່ງມີຄວາມສ່ຽງສູງ ເປັນອັນຕະລາຍຕໍ່ຄະນະທີມງານວິຊາການຄົ້ນຄວ້າຫາຜູ້ສູນຫາຍ. ຖ້າມີການຄົ້ນຄວ້າຫາສຶກສາຕໍ່ ກໍອາດຈະເກີດການສູນເສຍຊີວິດ ແລະ ຊັບສິນເປັນອັນຫຼວງຫຼາຍ. ພ້ອມດຽວກັນນີ້, ຂ້າພະເຈົ້າຂໍໃຫ້ເຫດການຄັ້ງນີ້ໄດ້ມີການຊອກຄົ້ນຫາເຫດຜົນຢ່າງຮອບຄອບ ແລະ ກໍເປັນອິດສະຫຼະ ແລະ ໂປ່ງໃສ ເພື່ອບໍ່ໃຫ້ເຫດການແບບນີ້ເກີດຂຶ້ນອີກ, ບໍ່ວ່າແຕ່ກັບຄອບຄົວໃດໃນອະນາຄົດ, ບໍ່ໃຫ້ເຫດການນີ້ຖືກປະລືມ, ແຕ່ຕ້ອງເປັນບົດຮຽນອັນລ້ຳຄ່າ ເພື່ອປ້ອງກັນບໍ່ໃຫ້ເກີດເຫດການແບບນີ້ອີກຕໍ່ໄປ. ສະນັ້ນ, ພວກຂ້າພະເຈົ້າ ພ້ອມຄອບຄົວ ຍາດພີ່ນ້ອງ ຂໍສະແດງຄວາມຂອບມົກຂອບໃຈ ແລະ ສະແດງຄວາມຮູ້ບຸນຄຸນເປັນຢ່າງຍິ່ງ ມາຍັງການຈັດຕັ້ງພັກລັດທຸກພາກສ່ວນ, ໂດຍສະເພາະກະຊວງອຸດສາຫະກຳ ແລະ ການຄ້ານະຄອນຫຼວງເມືອງໄຊທານີ, ການຈັດຕັ້ງບ້ານທົ່ງມັ່ງ, ແລະ ຂະແໜງການທີ່ກ່ຽວຂ້ອງ ໄດ້ເອົາໃຈໃສ່ເບິ່ງແຍງ ອົບອຸ່ນ ຊ່ວຍເຫຼືອທັງວັດຖຸ ແລະ ປັດໄຈ ໃຫ້ຄອບຄົວຂອງພວກຂ້າພະເຈົ້າ. ພວກຂ້າພະເຈົ້າຂໍສະເໜີ ແລະ ຮຽກຮ້ອງມາຍັງການຈັດຕັ້ງຂັ້ນເທິງ ຈົ່ງສືບຕໍ່ຄົ້ນຄວ້າ ພິຈາລະນາ ຊົດເຊີຍ ປົວແປງຈິດໃຈໃຫ້ຄອບຄົວຜູ້ເສຍຊີວິດຕາມຄວາມເໝາະສົມ ແລະ ກໍຕາມລະບຽບຫຼັກການຂອງບ້ານເມືອງໃນຂັ້ນຕອນຕໍ່ໄປ. ມາຮອດນີ້ກໍຖືວ່າຂ້າພະເຈົ້າຂໍຈົບ. ກໍຂໍຂອບໃຈນຳພໍ່ຕູ້ບຸນສິງ ທີ່ຕາງໜ້າໃຫ້ຄອບຄົວໄດ້ມີຄຳເຫັນ.